ນີ້ຄືສະຖານທີ່ເນາະ ທີ່ວ່ານາງໂຄຕະມີ ທີ່ວ່າໄດ້ອອກບວດເປັນພິກຂຸນີອົງທຳອິດເນາະ. ອັນນີ້ຄືສະຖານທີ່ເນາະ ກະໄດ້ມາໄຫວ້ພະຢູ່ທີ່ນີ້ເນາະ ທາງຍາດໂຍມພວກສະແຫວງບຸນທັງຫຼາຍເນາະ. ອັນນີ້ຄືເສົາອະໂສກເນາະ ເສົາອະໂສກທີ່ວ່າຍັງເສົາດຽວເນາະ ເສົາອະໂສກ ແລ້ວກະບ່ອນສະຖານທີ່ຍາດໂຍມມາໄຫວ້ພະ. ແລ້ວກະອັນນີ້ຄືໜອງນ້ຳເນາະ ຍາມແລ້ງກະນ້ຳກໍຈະແຫ້ງເນາະ ອັນນີ້ເນາະ ໜອງນ້ຳ ນ້ຳກໍຈະແຫ້ງແລ້ວ. ນີ້ສະຖານທີ່ ອັນນີ້ຄືເກົ່າແກ່ທີ່ວ່າຍັງມີໃຫ້ກາບໄຫວ້ຢູ່ເນາະ. ໄຫວ້ພະແລ້ວ ພະສົງສາມະເນນ ຫຼືວ່າຍາດໂຍມທັງຫຼາຍ ກໍໄດ້ມາເລາະຖ່າຍຮູບເນາະ ສະຖານທີ່ ທີ່ໜຶ່ງເນາະ. ຍາດໂຍມກໍມາຫຼາຍໆເນາະ ມາໄຫວ້ພະ ມາສະແຫວງບຸນ. ເອີຍ ເອົາມານີ້ ຂ້ອຍກັບມີນາກ່ອນແດ່ ເອົາເລີຍ. ຂ້ອຍແນມເຈົ້າ. ໄຫວ້ພະແລ້ວ ຖ່າຍຮູບແລ້ວ ກໍຈະໄດ້ກັບເດີນທາງຕໍ່ ເດີນທາງຕໍ່ໄປເນປານເນາະ. 下去到山下，然後他又往前面，他又往前面照相。 हम लोग चलते हैं भैया, बस के पास। एक आध दो लोग वहाँ जाओ। जाते हैं दो लोग वहाँ। हाँ, यहाँ तो बाकी हम वो तक कर चलाते हैं। चलो दोस्त, चलो, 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 एक ही गाड़ी में डाल देना, कोई दिक्कत नहीं है। ऐसा भी आपको श्रीनगर में कुछ होना नहीं है इसको। ສະຫວັດດີຄັບ ກຸລຸຈີ. ອັນນີ້ກໍຄື ໂດຍ ອັນນີ້ຄືໄດ້ເດີນທາງ ນີ້ຄືເດີນທາງກັບ ອອກຈາກ ຈະໄປຂຶ້ນລົດ ໄປຂຶ້ນລົດຢູ່ອັນນອກເນາະ ສະຖານທີ່ນອກ. ດຽວລົງຢູທູບໃຫ້ໄປເປັນຊັອດ. ນີ້ນະຄືຄູບາອາຈານ ຍາດໂຍມທັງຫຼາຍ. ນີ້ຄືສະຖານທີ່ຂາຍເຄື່ອງເນາະ ທີ່ລະລຶກ ຂອງຝາກຂອງຕ້ອນເນາະ. ນີ້ ເຄື່ອງທີ່ລະລຶກ ຂອງຝາກຂອງຕ້ອນ ທັງສອງຂ້າງທາງ. ປາ ປາ ປາຄັບ ປາຄັບ. ສອງຂ້າງທາງກໍຈະຫຼາຍເນາະ. ນີ້ກໍຫຼາຍເນາະ ມີທັງໂຮງຖ່າຍ. ນີ້ກໍຂອງຝາກຂອງຕ້ອນຄືກັນເນາະ ຂອງຝາກຂອງຕ້ອນຄືກັນ. ອັນນີ້ກໍໝາກສົ້ມໂອເນາະ ໃຫຍ່ໆ ງາມ. ອັນນີ້ຄືໝາກປີເນາະ ໝາກປີ ແລ້ວກໍໝາກສົ້ມໂອເນາະ ແລ້ວກໍໝາກປີອີກ. ໂອ້ ເພິ່ນຂາຍຫຼາຍ ໝາກປີມີແຕ່ງາມໆ. ກໍຈະໄດ້ກຽມຂຶ້ນລົດເມເນາະ ເດີນທາງຕໍ່ ຂຶ້ນລົດເມເນາະ. ມາຮອດລົດເມແລ້ວ. ໄດ້ຫຼາຍຢູ່. ຂຶ້ນລົດເມແລ້ວກໍຈະໄດ້ອອກເດີນທາງຕໍ່. ມີຄູບາອາຈານ ແລ້ວກໍຍາດໂຍມ.